ຮັດແຫຼ່ງທ່ອງທ່ຽວນະພີ່ນ້ອງນະ. ນີ້ເປັນທຳມະຊາດມຸມມອງຂອງໜຶ່ງເນາະພີ່ນ້ອງ. ພາບງາມໆ ນີ້ວິວແບບນີ້ກໍບໍ່ມີບ່ອນໃດແລ້ວເນາະ ສຸດຍອດເລີຍເນາະພີ່ນ້ອງ. ນີ້ເປັນບ້ານໜຶ່ງເນາະພີ່ນ້ອງ ນີ້ເປັນບ້ານໜຶ່ງເນາະພີ່ນ້ອງ. ນີ້ກໍເປັນມຸມມອງໜຶ່ງເນາະພີ່ນ້ອງ. ໂອ້ ເນາະພີ່ນ້ອງ. ນີ້ ສະບາຍດີພີ່ນ້ອງປ້ອງປາຍໝົດສູ່ຄູ່ສູ່ຄົນເນາະ. ມື້ນີ້ກະໄປເບິ່ງຮັບຊົມພາບງາມໆເນາະ ຢູ່ປະເທດລາວເນາະ. ນີ້ງາມໆເນາະພີ່ນ້ອງເນາະ. ເອົ້າ ເປັນຈັ່ງໃດກັນ ກະຝາກຕິດຕາມຮັບຊົມວິດີໂອຍາວໆເລີຍເນາະພີ່ນ້ອງເນາະ. ເບິ່ງງາມໆເນາະພີ່ນ້ອງ. ນີ້ ງາມ. ສຸດຍອດເລີຍເນາະພີ່ນ້ອງ. ນີ້ເປັນຈຸດໜຶ່ງທີ່ເປັນແຫຼ່ງທ່ອງທ່ຽວເນາະພີ່ນ້ອງ, ແຕ່ວ່າກໍບໍ່ທັນໄດ້ເຮັດແຫຼ່ງທ່ອງທ່ຽວເນາະພີ່ນ້ອງນະ. ງາມພີ່ນ້ອງເອີຍ. ທິວທັດທຳມະຊາດເນາະພີ່ນ້ອງ. ນີ້ເປັນທຳມະຊາດມຸມມອງຂອງໜຶ່ງເນາະພີ່ນ້ອງ. ນີ້ມັນເປັນອີ່ຫຍັງເຂົາເອີ້ນ ລົດຕັກ ລົດເກາະ ລົດຕັງເນາະພີ່ນ້ອງ. ເປັນຕອນສະໄໝສົງຄາມນີ້ເດນີ້. ລົດເກາະລົດຕັງ. ຂໍອະນຸຍາດຖິ່ນສະຖານເນາະພີ່ນ້ອງເນາະ. ຂໍອະນຸຍາດຖ່າຍແດ່ເດີ. ນີ້ ພາບງາມໆແບບນີ້ເນາະພີ່ນ້ອງ. ມັນບໍ່ມີໃນໂລກແລ້ວ ບໍ່ມີບ່ອນໃດແລ້ວນີ້. ເພາະວ່າແຕ່ກີ້ມັນກໍຢູ່ເທິງເນາະ ເຂົາບໍ່ທັນໄດ້ອັນນີ້. ນີ້ເຂົາເອົາມາພີ້ ເອົາມາປະຢູ່ນີ້ເນາະພີ່ນ້ອງ. ຂໍອະນຸຍາດເດີ ຖິ່ນສະຖານ ບໍ່ໃຫ້ມີອັນເປັນໄປ. ຂໍໃຫ້ໂຊກໃຫ້ລາບເດີພີ່ນ້ອງ. ເພາະວ່າເຄີຍເຫັນຢູ່ເຂົາຖ່າຍເນາະ ຊ່ວງນັ້ນເນາະພີ່ນ້ອງ. ອັນນີ້ເປັນແຫຼ່ງທ່ອງທ່ຽວແຫຼ່ງໜຶ່ງເນາະພີ່ນ້ອງ. ເພາະວ່າມັນບໍ່ໄດ້ຢູ່ໃນເມືອງເລີຍ ມັນເປັນແນວນີ້ເນາະ ຢູ່ບ້ານນອກ ຢູ່ພູຢູ່ຜານີ້ແຫຼະ. ຂໍອະນຸຍາດເດີ. ໂອ້ ງາມອີ່ຫຼີເນາະ. ອັນນັ້ນຄືເຂື່ອນ ເຂື່ອນໄຟຟ້າ ເຂື່ອນເຊກະໝານ 3 ບໍ ຫຼືວ່າຈັ່ງໃດ ຂ້ອຍກໍບໍ່ຮູ້ເນາະພີ່ນ້ອງ. ນີ້ນ້ຳ ໂອ້ ນີ້ວິວແບບນີ້ກໍບໍ່ມີບ່ອນໃດແລ້ວເນາະພີ່ນ້ອງ. ງາມພີ່ນ້ອງເອີຍ. ໃຜຕິດຕາມຮັບຊົມນີ້ກໍ ໂອ້ຍ ບຸນຕາແລ້ວພີ່ນ້ອງ. ມັນບໍ່ມີບ່ອນໃດແລ້ວ. ງາມ. ອັນນີ້ກໍເປັນເຮືອນຊານຂອງຊາວບ້ານເນາະພີ່ນ້ອງ. ມ່ວນໆເລີຍ. ຢາກໄປຫຼິ້ນໄປທ່ຽວເນາະພີ່ນ້ອງ. ມັນມີທົ່ງໄຮ່ທົ່ງນາເນາະ. ນີ້ກໍເປັນບ້ານໜຶ່ງເນາະ ຂອງປະເທດລາວເນາະ. ໂອ້ ເສຍດາຍບ່ອນອັນນັ້ນເນາະພີ່ນ້ອງ. ແບບເສຍດາຍວ່າອັນນັ້ນນະ ແບບມັນມືດຄຶ້ມຫັ້ນນະ ໝອກລົງ. ບໍ່ໄດ້ແດດເນາະມື້ນີ້ ກໍເລີຍບໍ່ອັນນີ້ປານໃດເນາະ. ແຕ່ວ່າກໍອາກາດກໍດີໄດ໋ແຖວນີ້ເນາະພີ່ນ້ອງ. ນີ້ ອາກາດກໍດີເນາະ ເຢັນ ເຊື່ອວ່າເຢັນຢູ່ ພໍດີຢູ່ແລ້ວນະ. ຮ້ອນຫຼາຍກໍບໍ່ໄດ້ຮ້ອນເນາະ ໜາວກໍບໍ່ໄດ້ໜາວປານໃດ ສ່ຳພໍດີ. ໃຜທີ່ມັກຢູ່ອາກາດໜາວ ສ່ຳນີ້ແຫຼະພໍດີເນາະພີ່ນ້ອງ. ອາກາດນີ້ສົດຊື່ນເນາະ. ນີ້ ຊົມທຳມະຊາດເລີຍເນາະພີ່ນ້ອງ. ນີ້ມີແຕ່ເຂົາເຮັດໄຮ່ເຮັດສວນເນາະພີ່ນ້ອງ ມັນກະໂອເຄເນາະ. ບ້ານໃນນີ້ບ້ານພັດທະນາເນາະ ມັນເປັນປູກກົກໄມ້ກົກຕອກຮຽບຮ້ອຍແລ້ວເນາະພີ່ນ້ອງ. ນີ້ແຫຼະຢູ່ ສປປ ລາວເນາະ ມ່ວນໆແບບນີ້ເນາະ. ໂອ້ຍ ສຸດຍອດເລີຍເນາະພີ່ນ້ອງ. ນີ້ເປັນບ້ານໜຶ່ງເນາະພີ່ນ້ອງ ນີ້ເປັນບ້ານໜຶ່ງເນາະພີ່ນ້ອງ ທີ່ອຸດົມສົມບູນເນາະພີ່ນ້ອງ. ເຕັມໄປດ້ວຍທຳມະຊາດເນາະພີ່ນ້ອງ. ນີ້ກໍຄືບ້ານພັດທະນາເນາະ ມັນມີທົ່ງໄຮ່ທົ່ງນາ ແລ້ວກໍມີໂຮງຮຽນ ໂຮງຮຽນຮອດ ມໍປາຍເນາະພີ່ນ້ອງ. ອັນນີ້ກໍເປັນທົ່ງໄຮ່ທົ່ງນາຂອງເຂົາເນາະພີ່ນ້ອງ ຂອງຊາວບ້ານເນາະ. ມັນມີຫັ້ນ ເບື້ອງຫັ້ນກໍເປັນໄຮ່ເປັນສວນເນາະ ປູກກົກໄມ້ກົກຕອກ ກົກໄມ້ສຽງໄພເນາະພີ່ນ້ອງ ເຫັນບໍ່? ໂອ້ ເປັນຕາມ່ວນເນາະພີ່ນ້ອງ. ບ້ານນີ້ກໍຄືບ້ານໜຶ່ງທີ່ພັດທະນາໃນ ສປປ ລາວ ຢູ່ເຂດບົນດອຍເນາະພີ່ນ້ອງ ຢູ່ເຂດພູດອຍ. ເປັນໜຶ່ງໃນປະເທດລາວເນາະພີ່ນ້ອງ. ມັນວ່າມັນມ່ວນເນາະພີ່ນ້ອງ. ນີ້ ອັນນີ້ກໍເປັນທົ່ງໄຮ່ທົ່ງນາ ເພາະວ່າມັນຫຼາຍເຈົ້າເນາະພີ່ນ້ອງ. ອັນນີ້ເບື້ອງນີ້ກໍມີຢູ່ໄຮ່ນີ້ ເຫັນບໍ່? ພຸ້ນ ເອີຍ ເພາະວ່ານີ້ເສັ້ນທາງກໍບໍ່ໄດ້ສູງປານໃດເນາະພີ່ນ້ອງ. ນີ້ ຊິຂຶ້ນໄປຖ່າຍຢູ່ເທິງ ຢ້ານມັນບັງ ອັນນີ້ກໍເລີຍຖ່າຍຢູ່ລຸ່ມເລີຍ. ນີ້ກໍເປັນມຸມມອງໜຶ່ງເນາະພີ່ນ້ອງ ພາບທຳມະຊາດງາມແບບນີ້ເນາະ ຫາຢູ່ໃສບໍ່ໄດ້ແລ້ວ ໃຫ້ມາຮັບມາຊົມນີ້ເດີພີ່ນ້ອງເອີຍ. ນີ້ງາມໆນີ້ ມັນມີຮົ້ວມີສວນເນາະພີ່ນ້ອງ. ອັນນີ້ຄັນວ່າຕໍ່ໄປເນາະພີ່ນ້ອງ ຕໍ່ໄປມັນເປັນສວນກາເຟເລີຍ ກໍເຮັດອັນນີ້ນີ້ ສວນກາເຟໝົດເນາະ ງາມກວ່ານີ້ເນາະພີ່ນ້ອງ. ນີ້ກຳລັງທາງ ຕໍ່ໄປນີ້ແນ່ນອນແຫຼະ ບັດລຸ້ນລູກລຸ້ນຫຼານເນາະ ຫຼືວ່າອາດປະມານ 2-3 ປີນີ້ ຊິເປັນສວນກາເຟເບິດເນາະ. ອັນນີ້ກະທາງ ເຫັນບໍ່? ກະທາງ ເນາະ ກໍປູກເຂົ້າ ປູກກາເຟຫຍັງນີ້ແຫຼະ ປູກໝາກໄມ້ໝາກຕອກເນາະ. ໂຕນີ້ ພາບທຳມະຊາດໃນນີ້ເນາະ ມ່ວນໄດ໋ພີ່ນ້ອງ ມັນມ່ວນງາມໆແບບນີ້ ມີຈຸດດຽວນີ້ແຫຼະ ທົ່ງພຽງແບບນີ້. ໂອ້ຍ ປູກກາເຟງາມໆນີ້ ສຸດຍອດເລີຍ. ຍັງອີກ 2-3 ປີນີ້ ເລີ່ມພັດທະນາເນາະ. ອັນນີ້ເຮັດຮົ້ວເຮັດສວນນີ້ ປູກງາມໆ ໂອ້ ສະອອນເນາະ. ບໍ່ໄດ້ຂ້ອຍເດ້ ໄດ້ດິນແບບນີ້ເນາະພີ່ນ້ອງ ໄດ້ດິນສ່ຳນີ້ນີ້ ສ່ຳໃດອີກ. ອັນນີ້ກໍມີເສັ້ນທາງອີກ ຂະນະນັ້ນກໍໃຫ້ເຂົາເຮັດເສັ້ນທາງພຸ້ນ ຮອດພຸ້ນເລີຍພີ່ນ້ອງ. ມັນມ່ວນນີ້ ມັນມີຫ້ວຍຢູ່ລຸ່ມນີ້ບໍ່? ຄັກໆໆໆ ຢູ່ນີ້ແຫຼະຄັກ. ອັນນີ້ກໍເສັ້ນທາງເນາະ ເສັ້ນທາງໃຫຍ່ນີ້ ເຫັນບໍ່? ເສັ້ນທາງຫຼວງ. ເຮັດສວນກາເຟກໍພໍດີງາມແລ້ວນະ ຢູ່ນີ້ ມ່ວນແບບນີ້ພີ່ນ້ອງເອີຍ. ໂອ້ ອັນນີ້ເປັນມຸມມອງຂອງບ້ານໜຶ່ງເນາະພີ່ນ້ອງ ຢູ່ ສປປ ລາວເນາະ. ແຕ່ວ່າຂ້ອຍບໍ່ຮູ້ວ່າບ້ານອີ່ຫຍັງເນາະ ໂຕນີ້ເນາະ ບ້ານອັນນີ້ຂ້ອຍບໍ່ຮູ້ ເພາະວ່າບໍ່ເຄີຍໄປເນາະພີ່ນ້ອງ ບໍ່ເຄີຍໄປເນາະ ຈັກບ້ານຫຍັງເນາະ. ອັນນີ້ກໍເປັນພາບທຳມະຊາດ ມັນກຳລັງມີແດດເນາະພີ່ນ້ອງ ພໍດີແດດອອກເນາະ 11 ໂມງເນາະ ພໍດີແດດອອກເນາະ. ມັນມ່ວນແນວນີ້ພີ່ນ້ອງ ແດດພໍດີອອກ 11 ໂມງເນາະ. ໂອ້ຍ ມ່ວນໆ ແນວນີ້ເນາະ. ອັນນີ້ເປັນໄຮ່ເຂົ້າຖາງປີນີ້ເນາະ ອັນນີ້ຄືຊິແມ່ນໂຕປີກາຍນີ້ແຫຼະ ປີກາຍປີຊືນ ປະມານນີ້ແຫຼະ. ໂອ້ຍ ຄັນປູກວ່າປູກກາເຟນີ້ໄດ້ເລື່ອງເດ້. ອັນນີ້ຖ້າເບິ່ງປີໜ້ານີ້ ເຂົາຊິປູກກາເຟເດ້ໂຕນີ້ນີ້ ໄຮ່ນີ້ ໄຮ່ນັ້ນຄືກັນ. ໂອ້ຍ ຄວາມພຽງແທ້ນີ້ສະອອນເດ້ເນາະ ປູກກາເຟກໍຊິງາມເນາະພີ່ນ້ອງ. ພຸ້ນໝູ່ບ້ານເນາະ ເຮົາກໍບໍ່ຄ່ອຍໄດ້ເຫັນດອກ ເພາະວ່າມັນຢາກໄກແດ່ໜ້ອຍໜຶ່ງເນາະພີ່ນ້ອງ. ໂອ້ ຕອນນັ້ນກໍຄືຊິແມ່ນປູກເຂົ້ານີ້ແຫຼະ ແຖວນີ້ສ່ວນຫຼາຍ ກາເຟເຂົາສ່ວນໜ້ອຍເຂົາຊິເຮັດເນາະພີ່ນ້ອງ. ແຕ່ວ່າເລື່ອງເຮັດນີ້ເຂົາເຮັດຢູ່ ເພາະວ່າເຂົາເຮັດປະມານ 2-3 ເຮັກຕາ ເພາະວ່າເລັງແຕ່ເຂົ້າເນາະ. ຄັນວ່າປູກເຂົ້ານີ້ເຂົາບໍ່ມີນາເນາະ ເຂົາເຮັດແຕ່ສວນກາເຟກໍບໍ່ໄດ້ເນາະພີ່ນ້ອງເອີຍ. ມ່ວນໆ ແນວນີ້ເນາະ ນີ້ເສັ້ນທາງກໍເສັ້ນທາງຫຼວງໄດ໋. ອັນນີ້ກໍສວນກາເຟອີກ ການເຮັດນີ້ເນາະ ຄັກ ຄັກໆ ຢູ່ພີ່ນ້ອງເນາະ ພີ່ນ້ອງ. ນີ້